ຄັ້ງແລກໃນຊີວິດ. ເປັນຈັ່ງໃດຄວາມຮູ້ສຶກ? ກະມັນກະຊິແຕກຕ່າງຈັກໜ້ອຍ ເພາະວ່າແຕ່ກີ້ມາແຕ່ກັບອ້າຍຕຽງຫັ້ນນະ ບັດນີ້ເຮົາສອງຄົນ ໂດຍ ຍັງບໍ່ຮູ້ວ່າຊິເປັນແນວໃດ ແຕ່ກະໜ້າຈະມີບັນຫາຫຍັງ ພີ່ນ້ອງເອີຍ ເພາະວ່າເຄີຍໄປເຄີຍມາ ລາບລື່ນ ລາບລື່ນ ພີ່ນ້ອງເອີຍ ແມ່ນ ໄປເຄີຍມາຢູ່. ໂດຍ 8 ໂມງແລງເນາະ ຈັກຊິເຫັນຫຼືຮູ້ເນາະ ເລື່ອງເນາະ. ມາເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາເນາະ ພີ່ນ້ອງເນາະ ຢູ່ໜ້າຮ້ານອາຫານຕາມສັ່ງເດີພີ່ນ້ອງເດີເນາະ. ກະທາງບ່າວນິວຫາແຕ່ເດີນທາງມາຮອດເມືອງພີນ ຫຼືວ່າອີຫຍັງກໍອັນນີ້ອ້າຍ ເບາະ ຮະ ເຊຕະມ່ວງ ເຊຕະມ່ວງເນາະ ກຳລັງຊິຮອດເມືອງພີນເນາະ. ໂດຍ ກະເດີນທາງມາຮອດເຊຕະມ່ວງເດີພີ່ນ້ອງເດີເນາະ ເປັນເວລາ 8 ໂມງແລງເນາະພີ່ນ້ອງເນາະ 8 ໂມງກາງຄືນພີ່ນ້ອງເອີຍ ກະຫາແຕ່ຮອດເຊຕະມ່ວງພີ່ນ້ອງເອີຍເນາະ. ເອົາ ຈັ່ງໃດກະທາງບ່າວນິວຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງຍາມແລງໆເດີພີ່ນ້ອງເດີເນາະ. ທາງບ່າວນິວກັບບ່າວເມກກຳລັງມາກິນເຂົ້າກິນນ້ຳພີ່ນ້ອງເອີຍ. ດຽວກະຊິເດີນທາງຕໍ່ ເປື້ອນກັນນະພີ່ນ້ອງ. ດຽວກິນເຂົ້າກິນນ້ຳກັນຈັກເລັກຈັກນ້ອຍ ແລ້ວກະຊິເດີນທາງຕໍ່. ສະບາຍດີເດີ ຄັ້ງແລກໃນຊີວິດ. ເປັນຈັ່ງໃດຄວາມຮູ້ສຶກ? ກະມັນກະຊິແຕກຕ່າງຈັກໜ້ອຍ ເພາະວ່າແຕ່ກີ້ມາແຕ່ກັບອ້າຍຕຽງຫັ້ນນະ ບັດນີ້ເຮົາສອງຄົນ ໂດຍ ຍັງບໍ່ຮູ້ວ່າຊິເປັນແນວໃດ ແຕ່ກະໜ້າຈະມີບັນຫາຫຍັງ ພີ່ນ້ອງເອີຍ ເພາະວ່າເຄີຍໄປເຄີຍມາ ລາບລື່ນ ລາບລື່ນ ພີ່ນ້ອງເອີຍ ແມ່ນ ໄປເຄີຍມາຢູ່. ໂດຍ ກຳລັງມາຮັບປະທານເຂົ້າ ກິນເຂົ້າ ພີ່ນ້ອງເອີຍ ນຳກັນເດີ. ມາ ມາ ເຂົ້າເລີຍ. ໄດ້ຢູ່ ວິດຢູ່ນະ. ກິນເຂົ້າກິນນ້ຳນຳກັນພີ່ນ້ອງ. ບຸກ ແກງຈືດ. ມາເດີພີ່ນ້ອງເດີເນາະ. ກິນແກງຈືດພີ່ນ້ອງເອີຍ ກັບຂົ້ວຜັກບົ້ງ. ແມ່ເບິ່ງ ແມ່ເປັນຍັງໄງພີ່? ໂອເຄ. ອາຫານເພື່ອສຸຂະພາບມື້ນີ້ ກິນແຕ່ແນວເຜັດແນວມັນຫຼາຍເນາະ. ສະບາຍດີຄວາມເໜັງເດີພີ່ນ້ອງເດີເນາະ. ກິນແຕ່ແນວເຜັດແນວມັນຫຼາຍໂພດ. ກິນແກງຈືດລອງເບິ່ງກ່ອນບາດ. ສົດນ້ຳມັນຮ້ອນມາ ເຮົາຊິຕັ້ງໃຫ້. ພີ່ນ້ອງເອີຍ ກິນເຂົ້າຢູ່ເຊຕະມ່ວງເດີພີ່ນ້ອງເດີເນາະ. ເຊຕະມ່ວງ. ໂອ້ ຫຼາຍອີ່ຫຼີເຂົ້າກໍໄດ້. ສົມມຸດເຮົາສອງຄົນນະ ອັນໜຶ່ງ. ມາ ກິນເຂົ້ານຳກັນເດີ. ຈັດການເລີຍ ລົງມື ຕອນແລງໆ. ເປັນເວລາ 8 ໂມງພີ່ນ້ອງເອີຍເນາະ. ມັນຄືບໍ່ຂຶ້ນຕົວໃຫຍ່ວ່າໂມງກະ. 8 ໂມງແລງເນາະ ຈັກຊິເຫັນຫຼືຮູ້ເນາະ ເລື່ອງເນາະ. ມາກິນຂົ້ວຜັກບົ້ງກັນ. ແຊບຢູ່ ມັນຄືເກົ່າ. ມັນຫັ້ນແຫຼະ. ແຕ່ກະ ດີຕໍ່ສຸຂະພາບຢູ່ ບຳລຸງສາຍຕາພີ່ນ້ອງເອີຍ ແມ່ນແລ້ວຫວາເນາະ. ນະ. ແຕ່ກໍຍ່ອຍງ່າຍຫັ້ນແຫຼະພີ່ນ້ອງເອີຍ. ມາເດີພີ່ນ້ອງເດີ. ແຊບຢູ່. ເດີນທາງມາຄັ້ງນີ້ກໍບໍ່ຮູ້ວ່າຊິເປັນແນວໃດພີ່ນ້ອງເອີຍເນາະ ເລື່ອງໜ້າງານເຮົາເນາະພີ່ນ້ອງເນາະ. ຈັກຊິເຂົ້າໄປໄດ້ສ່ຳໃດອີກນະ ເພາະວ່າເປັນລະດູຝົນເນາະພີ່ນ້ອງເນາະ ເປັນລະດູຝົນ ຄ່ອນຂ້າງ ຖະໜົນຫົນທາງກໍຍາກ. ມີງານບໍ່ເນາະ? ສຽງຕູ້ຄືດັງ. ຄືຢູ່. ບໍ່ກິນດອກນ້ຳເຢັນ. ຜິດບໍ່? ອັນນັ້ນເຮົາປ່ຽນເອົານ້ຳບໍ່ເຢັນນີ້ເດີ. ມາພີ່ນ້ອງ ກິນເຂົ້າແລງ. ແລ້ວກະເດີນທາງໄປຕໍ່ອີກປະມານ 40 ກິໂລເນາະ ຮອດ ບໍ່ແນ່ໃຈ 40-50 ບໍ່ຈັກ. ໄປພັກຢູ່ແຫຼະ ເຊໂປນ. ແຕ່ວ່າຕອນນີ້ນະ ເຮົາຢ້ານເຮົາໄປຄ່ຳພີ່ນ້ອງເອີຍ ໄປເດິກ ໃຫ້ທາງບ່າວໄລກັບອ້າຍບຸນພີ່ນ້ອງເອີຍເນາະ ເພິ່ນໄປເຊົ່າຫ້ອງຖ້າແລ້ວ. ຫອມເນາະນີ້ເນາະ. ໂອເຄ. ມາ ມາ ພີ່ນ້ອງ. ໝົດບໍ່ແມ່ເຈົ້າ? ເຂົ້າບໍ່? ເບິດຢູ່. ເບິດບໍ່? ໂອ້ ກິນຫຼາຍກວ່າເກົ່າອີກເດ້. ແມ່ນ ເລີ່ມກິນເຂົ້າແຊບແລ້ວ ບໍ່ຄືແຕ່ກ່ອນ. ແຕ່ກ່ອນ ໂອ້ ກິນຫຍັງກໍຜະອືດຜະອົມ ຈະເປັນຫຍັງ. ດຽວນີ້ຄື ປ່ຽນກັນ ປ່ຽນກັນ. ມັນໄຫຼລົງຊ້າ ມັນຄ່ອຍໆໄຫຼລົງ ຕຸ້ຍລົງກະເພາະບາດດຽວພີ່ນ້ອງ. ແຕ່ມັນເປັນແນວໃດ? ມັນແບບບໍ່ໄຫຼຈືດບໍ່? ຮູ້ເລີຍວ່າມັນເຮັດແໜ້ນບໍ່ໄດ້ ໄຫຼມາ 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 ໄປມາຮອດກະເພາະແລ້ວລຸບປຶດອອກ ຕົບປຶດ. ໂອ້ຍ ຕ້ອງຄ່ອຍກິນບາດ. ແມ່ນ ກິນໄວບໍ່ໄດ້. ເຮົາເລີ່ມມັກສວບເຂົ້າແລ້ວ ກໍແບບອັນນັ້ນເນາະ ພີ່ນ້ອງເນາະ ມັກແບບສວບເຂົ້າ ສວບເຂົ້າ ປາກກິນແຊບ ແຕ່ທ້ອງ ບໍ່ດີ. ແຊບເລີຍແມ່. ອັນນີ້ແກງຈືດຢູ່ ແຕ່ວ່າມັນຫອມ ມັນຫອມຄືໄຂ່ງົວເນາະ. ຫອມເຕົ້າຫູ້ບໍ່? ໄປພີ່ນ້ອງເອີຍເນາະ ທາງບ່າວນິວກັບບ່າວເມກກໍຊິຂໍໂຕກ່ອນ ກິນເຂົ້າກິນນ້ຳແລ້ວກໍຊິເດີນທາງຕໍ່ເນາະພີ່ນ້ອງເນາະ. ຄະແນນໄປຮອດພຸ້ນຈະເປັນຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບ່າວນິວຂໍໂຕລາກ່ອນເນາະພີ່ນ້ອງເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນເດີພີ່ນ້ອງເດີ ຝາກຕິດຕາມບ່າວນິວແດ່ພີ່ນ້ອງເອີຍ. ຢູ່ດີມີແຮງພີ່ນ້ອງເອີຍເນາະ.